ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຂອບຄຸນຫຼາຍໆເດີພີ່ນ້ອງທີ່ກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ພວກຄູສາວລາວ. ມື້ນີ້ໄດ້ອີ່ຫຍັງສາວລາວມາ? ໄດ້ຂະໜົມຈີນ ຫຼືເຂົ້າປຸ້ນ. ງາມບໍ່? ຊອຍເສັ້ນໃໝ່ລະ ອອກຊອຍໃໝ່ລະ. ມີໝາກໄປແລ້ວນະ ມີໝາກສອງໝາກ. ຖ່າຍໄປຖ່າຍມາກໍບ້າບໍ່ພີ່ນ້ອງ? ບໍ່ບ້າດອກເນາະ ເຮັດຕະຫຼົກໂຄກຄຳໄປຫັ້ນລະ. ຜັກຄືເກົ່າພີ່ນ້ອງ ຫຼາຍຢ່າງ ມີຫຍັງກໍໃສ່ໄປ ມີຫຍັງກໍກິນໄປ. ແກງເຂືອ ຊີ້ນປາ. ແກງລ່າງເນາະ. ນ້ອງເອີຍ ຜັກຫອມໃບບຸນ. ຫອມບົວ ໝາກຖົ່ວ ນ້ຳປາແດກນົວໆ. ຄືເກົ່າລະພີ່ນ້ອງ ເພີ່ມເຕີມກໍຄືຊອຍລະ. ລູກຊີ້ນປາ. ເຂົ້າປຸ້ນມັນເປັນກິໂລບໍ່ພີ່ນ້ອງ? ກວນຊ່າງມັນ. ມາພີ່ນ້ອງ ຂ້ອຍລືມ ຂໍໂທດ. ພິກຈີ່ ພິກຈີ່ ພິກຫວກ. ຄິ້ວກໍງາມເລີຍ. ຊອຍໄປ ກຸ້ງໄປກິນທີຫຼັງ ໂຊ. ຕົ້ນຫອມ. ຫວານລົງໄປພີ່ນ້ອງ ໂອເຄ. ແຊບ. ມາລຸ້ນນຳກັນວ່າຂ້ອຍຊິເບິດບໍ່. ເຂົ້າປຸ້ນມາຈາກລາວ ຊິເບິດແລ້ວລະພີ່ນ້ອງ. ເຫຼືອຫຼາຍເດ້ນະ. ເຜັດລະພີ່ນ້ອງຈ້າ. ເຂົ້າປຸ້ນບໍ່ ອີ່ຫຍັງບໍ່ນີ້ ຂ້ອຍສູ້ຕາຍແລ້ວຂ້ອຍ ຂອງເສັ້ນໆນະ ມັກ. ກິນຊາກຸ້ງນະ. ແຊບພີ່ນ້ອງຈ້າ. ແຊບນຳກັນ ມາລຸ້ນກັນ ຊິເບິດບໍ່. ສູ້ໆ. ຄົນເຮົາແຊບ ແຊບພີ່ນ້ອງຈ້າ ເລີຍໜ້ອຍໜຶ່ງ ໜັກນົວ. ມັນດູ ເຜັດ. ຂອບຄຸນພີ່ນ້ອງຫຼາຍໆເດີ ຂອບຄຸນອີກ ສາທຸ ຂອບຄຸນອີກເທື່ອໜຶ່ງ. ເກືອບເບິດ ແຕ່ບໍ່ເບິດ ເກືອບກິໂລເດີພີ່ນ້ອງ. ສະບາຍດີ ສະຫວັດດີ ບາຍບາຍ.